ຄັນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ, ຄັນບໍ່ຊອກຫາຮຽນ ບໍ່ຮ່ອນມີຄວາມຮູ້. ເປັນຄືນວັນສະໜຸກຫຼິ້ນ ເຮຮາມ່ວນສະໜັ່ນ, ບົດຮຽນບໍ່ໝັ່ນຄົ້ນ ຊິມີໄດ້ຢ່າງໃດທ່ານເອີຍ. ສະບາຍດີທ່ານຜູ້ຟັງທີ່ນັບຖື ແລະ ຮັກແພງເປັນຢ່າງສູງ. ຍິນດີຕ້ອນຮັບບັນດາທ່ານເຂົ້າສູ່ການຖ່າຍທອດສົດທາງເຟສບຸກຂອງຂ້າພະເຈົ້າໃນຄ່ຳຄືນຂອງວັນນີ້. ກໍເຊັ່ນເກົ່າເຊັ່ນເຄີຍ ມາພໍ້ກັນໃນວັນນີ້ ກົງກັບມື້ແຮມ 3 ຄ່ຳ ເດືອນ 5 ປີພຸດທະສັກກະລາດ 2567 ກົງກັບວັນທີ 15 ເມສາ ປີຄຣິສຕະສັກກະລາດ 2025 ໄດ້ກັບບັນຍາກາດການມ່ວນຊື່ນສະເຫຼີມສະຫຼອງວັນປີໃໝ່ລາວ ຫຼືວ່າກຸດສົງການລາວໃນປີນີ້. ຖືວ່າບັນຍາກາດຕັ້ງແຕ່ເໜືອຮອດໃຕ້ ຫຼາຍໆຂົງເຂດວຽກງານກໍພາກັນມ່ວນຊື່ນ, ບາງບ່ອນມີພິທີບາສີສູ່ຂວັນພໍ່ແມ່ຄູບາອາຈານ, ຍາດຕິພີ່ນ້ອງຜູ້ມີຄຸນ, ສະແດງເຖິງຄວາມກະຕັນຍູກະຕະເວທີ, ອວຍພອນປີໃໝ່ເຊິ່ງກັນແລະກັນ ເພື່ອໃຫ້ມີຄວາມເປັນສິລິມົງຄຸນ, ສິ່ງທີ່ບໍ່ເປັນມົງຄຸນພັດຫາຍໄປນຳປີເກົ່າ ແລະ ນຳເອົາສິ່ງດີງາມເຂົ້າມາກັບປີໃໝ່. ສະນັ້ນ ການຖ່າຍທອດສົດໃນວັນນີ້ຈຶ່ງມີຄວາມພິເສດຫຼາຍກວ່າທີ່ຜ່ານມາ. ມື້ນີ້ຂ້າພະເຈົ້າຈະນຳເອົາປະຫວັດຄວາມເປັນມາ ຫຼືວ່າປະເພນີຄວາມເປັນມາຂອງກຸດສົງການ ຫຼືວ່າປີໃໝ່ລາວຂອງພວກເຮົານັ້ນ ວ່າມີຄວາມເປັນມາຄືຢ່າງໃດ, ເຫດໃດຈຶ່ງມີການສະເຫຼີມສະຫຼອງປີໃໝ່ລາວຈົນມາເຖິງທຸກວັນນີ້. ສະນັ້ນ ຕອນຕົ້ນລາຍການແນວນີ້ກໍຂໍທັກທາຍສະບາຍດີທຸກໆທ່ານ, ທຸກຄົນທີ່ກຳລັງເຂົ້າຊົມເຂົ້າຟັງ ຫຼືວ່ານັ່ງເບິ່ງນັ່ງຟັງການຖ່າຍທອດສົດໃນຂະນະນີ້. ສັນຍານພາບ, ສັນຍານສຽງເປັນແນວໃດນໍ? ສຽງດັງຟັງແຈ້ງບໍ່? ແນວໃດກໍສາມາດຄອມເມັນທັກທາຍກັນເຂົ້າມາໄດ້, ເພາະວ່າພື້ນທີ່ທີ່ກຳລັງທຳການຖ່າຍທອດສົດກັນໃນປັດຈຸບັນ ສັນຍານອິນເຕີເນັດອ່ອນ ບໍ່ແຮງເນາະ ພໍປານໃດ. ສະນັ້ນ ອາດຈະປາສະຈາກໄດ້ຍາກ ທີ່ອາດຊິພາໃຫ້ສັນຍານສຽງພາບບໍ່ໄດ້ປະສິດທິພາບ ກໍຕ້ອງຂໍອະໄພ. ເອົາເປັນວ່າເຮົາມາເຂົ້າປະເດັນບັນຫາທີ່ນຳມາສົນທະນາກັນ ກໍຄືປະຫວັດຄວາມເປັນມາຂອງປະເພນີບຸນປີໃໝ່ລາວ. ພໍແຕ່ຮອດຍາມເດືອນ 4 ຕໍ່ໃສ່ເດືອນ 5 ລ່ວງເຂົ້າມາ ໝາຍເຖິງເດືອນລາວເນາະ ຄືປັດຈຸບັນເຮົານີ້ ປັດຈຸບັນຖືວ່າເປັນເດືອນລາວ, ຖ້າເປັນເດືອນສາກົນຫັ້ນກໍເປັນເດືອນເມສາ. ກໍພໍດີແມ່ນໄລຍະແຫ່ງການກະກຽມເພື່ອສະເຫຼີມສະຫຼອງສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ, ສົ່ງທ້າຍ ພ.ສ. ເກົ່າ ຕ້ອນຮັບ ພ.ສ. ໃໝ່ກໍວ່າແມ່ນ ຫຼືວ່າສົ່ງທ້າຍ ຈ.ສ. ເກົ່າ ຕ້ອນຮັບ ຈ.ສ. ໃໝ່ກໍວ່າຖືກ. ເຊິ່ງເປັນວັນແຫ່ງການໄຂສັງກາດໃໝ່, ວັນຂຶ້ນປີໃໝ່ ຫຼືວ່າບາງທ້ອງຖິ່ນມັກນິຍົມເອີ້ນກັນວ່າກຸດສົງການ, ເຊິ່ງເລີ່ມແຕ່ວັນທີ 13 ຫາວັນທີ 16 ເນາະ ຂອງເດືອນເມສາໃນທຸກໆປີ. ຄຳວ່າກຸດສົງການໃນທີ່ນີ້ກໍຄືຄວາມໝາຍເຖິງການຂາດ ຫຼືວ່າສິ້ນໄປຂອງວັນເດືອນປີເກົ່າ ຫຼືວ່າຂາດຈາກປີເກົ່າ ແລ້ວຕໍ່ໃສ່ປີໃໝ່ ຈຶ່ງເອີ້ນວ່າປີໃໝ່ເອງ. ຕາມປະຫວັດ ຫຼືວ່າປະເພນີຂອງວັນຂຶ້ນປີໃໝ່ ໄດ້ມີການກ່າວໄວ້ດັ່ງນີ້. ກ່ອນໜ້ານີ້ຫຼາຍພັນປີມາແລ້ວ ຫຼືວ່າອະຕີຕະກາແລມາເນີນນານ, ໄດ້ມີມະລຸດຜູ້ຍິ່ງໃຫຍ່ທ່ານໜຶ່ງ ເຊິ່ງມີນາມວ່າ ທ້າວທຳມະບານກຸມານ, ເປັນຄົນທີ່ມີສະຕິປັນຍາທີ່ແຫຼມຄົມສະຫຼຽວສະຫຼາດ ແລະ ມີໄຫວພິບປະຕິພານທີ່ສູງສົ່ງ, ສາມາດຮຽນຮູ້ຈົບໄຕແພດ, ຮູ້ໂລກທັງສາມຄື ມະນຸດສະໂລກ, ເທວະໂລກ ແລະ ພົມມະໂລກ. ນອກຈາກນັ້ນກໍຍັງເປັນຜູ້ຮູ້ພາສາສັດນຳອີກ, ເວົ້າງ່າຍໆຄືເພິ່ນສາມາດສື່ສານກັບສັດໄດ້. ເມື່ອຄວາມເກັ່ງກ້າສາມາດຂອງມະລຸດທ່ານນີ້ ຊ່າລືໄປຮອດຫູຂອງພະຍາກະບິນລະພົມ ຜູ້ເປັນໃຫຍ່ກວ່າພົມທັງຫຼາຍເນາະ ຕາມການເຊື່ອຖືເພິ່ນວ່າແນວນັ້ນ, ກໍເກີດມີແນວຄິດຢາກລົງມາທົດສອບ ຫຼືວ່າທົດລອງເບິ່ງສະຕິປັນຍາຂອງທ້າວທຳມະບານກຸມານ. ຢູ່ມາວັນໜຶ່ງ, ພະຍາກະບິນລະພົມຈຶ່ງຕັດສິນໃຈລົງມາເພື່ອທົດລອງເບິ່ງສະຕິປັນຍາຂອງທ້າວທຳມະບານກຸມານ. ຝ່າຍພະຍາກະບິນລະພົມເນາະ ໄດ້ຍື່ນຄຳຂາດເປັນຄຳຖາມປິດສະໜາວ່າ ສາມຂໍ້ເຈົ້າຕ້ອງຕອບໃຫ້ໄດ້ເນາະ ແກ່ທ້າວທຳມະບານກຸມານ ດັ່ງນີ້. ຂໍ້ທີໜຶ່ງ ຕອນເຊົ້າລາສີຂອງຄົນເຮົານີ້ຢູ່ໃສ? ຂໍ້ສອງ ຕອນສວຍລາສີຂອງຄົນເຮົາຢູ່ໃສ? ແລະ ຂໍ້ສາມ ຕອນຄ່ຳລາສີຂອງຄົນເຮົາຢູ່ໃສ? ຖ້າມາຮອດຈຸດນີ້ແລ້ວ ທ່ານຜູ້ຟັງທີ່ເຄົາລົບ, ທ່ານຄິດວ່າລາສີຂອງຄົນເຮົາຫັ້ນເນາະ ທ່ານຊິຕອບແນວໃດ? ຕອນເຊົ້າ, ຕອນສວຍ, ຕອນແລງ. ຈະຢູ່ໃສເນາະ? ຕໍ່ຄຳຖາມທັງສາມຂໍ້ນີ້ ແມ່ນໃຫ້ເວລາໃນການຄົ້ນຄິດພິຈາລະນາ 3 ວັນ ຈຶ່ງລົງມາຫາຄຳຕອບ. ແຕ່ຝ່າຍພະຍາກະບິນລະພົມໄດ້ຕັ້ງເດີມພັນ ຫຼືວ່າພະນັນໄວ້ວ່າ ຖ້າຕອບບໍ່ໄດ້ແມ່ນໃຫ້ຕັດຄໍ ແລະ ຖ້າຕອບຖືກຕົນເອງເນາະ ທີ່ເປັນພະຍາກະບິນລະພົມຫັ້ນເນາະ ຈະຍອມຕັດຄໍເຊັ່ນກັນ. ໃນເມື່ອພະຍາກະບິນລະພົມກັບໄປແລ້ວ, ບັນຫາດັ່ງກ່າວໄດ້ສ້າງຄວາມໜັກອົກໜັກໃຈໃຫ້ແກ່ທ້າວທຳມະບານກຸມານຢ່າງມະຫາສານ. ວັນທີ 1 ວັນທີ 2 ວັນທີ 3 ຈົນຮອດວັນທີ 6 ເນາະ ກໍຍັງບໍ່ສາມາດຕອບໄດ້. ທ້າວຈຶ່ງຕັດສິນໃຈຍ່າງໜີອອກຈາກບ້ານເພື່ອໄປຕາຍເອົາດາບໜ້າວ່າຊັ້ນຊະ. ດ້ວຍຄວາມອິດເມື່ອຍໂຮຍແຮງໃນການເດີນທາງເບິດມື້, ທ້າວຈຶ່ງເຂົ້າໄປພັກຜ່ອນຫຼັບນອນຢູ່ກ້ອງຮົ່ມຕົ້ນໄມ້ຕານຕົ້ນໜຶ່ງຢູ່ແຄມທາງ. ພໍໃກ້ຮອດຍາມອະລຸນວັນໃໝ່ມາເຖິງ, ທ້າວທຳມະບານກຸມານໄດ້ຍິນສຽງຂອງນົກອິນຊີສອງຜົວເມຍທີ່ນອນຢູ່ເທິງປາຍຕົ້ນຕານນັ້ນລົມກັນວ່າ, ມື້ອື່ນເຊົ້າພວກເຮົາຈະໄປຫາກິນຢູ່ທາງໃດນໍ? ນົກອິນຊີໂຕຜົວຕອບເມຍວ່າ, ບໍ່ຍາກ, ມື້ອື່ນເຮົາຈະໄດ້ກິນຊີ້ນ ແລະ ເລືອດຂອງທ້າວທຳມະບານກຸມານຢ່າງແນ່ນອນ, ເພາະວ່າລາວຕອບບັນຫາຂອງພະຍາກະບິນລະພົມບໍ່ໄດ້. ອິນຊີໂຕເມຍຖາມຜົວວ່າ, ບັນຫານັ້ນມີຫຍັງແດ່? ເຈົ້າຕອບໄດ້ບໍ່? ຝ່າຍຜົວວ່າຕອບໄດ້. ໂອ້ ສະແດງວ່ານົກອິນຊີນີ້ເກັ່ງກວ່າທ້າວທຳມະບານກຸມານເດ້ເນາະ, ເພິ່ນສາມາດແກ້ບັນຫາຂອງພະຍາກະບິນລະພົມໄດ້. ຂໍ້ທີ 1 ຕອນເຊົ້າລາສີຂອງຄົນເຮົາແມ່ນຢູ່ໃບໜ້າ, ດັ່ງນັ້ນຕື່ນນອນມາຄົນຈຶ່ງມັກລ້າງໜ້າເພື່ອໃຫ້ສະອາດ ແລະ ມີລາສີງົດງາມ. 2 ຕອນສວຍລາສີຂອງຄົນແມ່ນຢູ່ໃນໜ້າເອິກ, ດັ່ງນັ້ນຄົນຈຶ່ງມັກນຳເອົານ້ຳມາລ້າງໜ້າເອິກ. 3 ຕອນຄ່ຳລາສີຂອງຄົນແມ່ນຢູ່ຕີນ, ດັ່ງນັ້ນຄົນຈຶ່ງມັກລ້າງຕີນແລ້ວເຂົ້ານອນ. ທັງນີ້ກໍເພື່ອຄວາມສະອາດ ແລະ ຫ່າງໄກຈາກພະຍາດໂລຄາ. ເມື່ອທ້າວທຳມະບານກຸມານທີ່ນອນຢູ່ໃນກ້ອງຮົ່ມຕານໄດ້ຮູ້ຄວາມຈິງທຸກຢ່າງຈາກນົກອິນຊີທັງສອງຜົວເມຍຄືແນວນັ້ນ, ກໍມີຄວາມຕື່ນເຕັ້ນດີອົກດີໃຈ ແລະ ຟ້າວຟັ່ງກັບຄືນເມືອບ້ານດ້ວຍຄວາມປື້ມປີຕິ. ພໍຮອດເວລານັດໝາຍ, ພະຍາກະບິນລະພົມກໍລົງມາຕາມສັນຍາ. ແລ້ວທ້າວທຳມະບານກຸມານກໍສາມາດຕອບໄດ້ໝົດທຸກຂໍ້ ແລະ ຖືກກັບຄວາມຈິງ. ດັ່ງນັ້ນ, ທັງພະຍາກະບິນລະພົມຈຶ່ງຍິນຍອມຕັດຄໍຕົນເອງ ເພື່ອເປັນການຖວາຍບູຊາໃນພູມປັນຍາຂອງທ້າວທຳມະບານກຸມານ. ດັ່ງນັ້ນ, ພະຍາກະບິນລະພົມຈຶ່ງເອີ້ນລູກສາວທັງເຈັດຄົນມາຫາ ແລ້ວສັ່ງໃຫ້ເອົາພານທອງມາຮັບຮອງເອົາຫົວຂອງຕົນຜູ້ເປັນພໍ່ ເພື່ອເອົາໄປໄວ້ໃນຖ້ຳພູເຂົາໄກລາດ. ເພາະຫົວຂອງພະຍາກະບິນລະພົມ ຖ້າຕົກໃສ່ນ້ຳ, ອາກາດ ແລະ ແຜ່ນດິນກໍຈະເກີດເປັນພິດເປັນໄພ, ລຸກເປັນໄຟອັນຕະລາຍຕໍ່ມວນມະນຸດ. ໃນແຕ່ລະປີທີ່ພວກເຮົາສາມາດສັງເກດເຫັນວ່າ ລູກສາວທັງເຈັດຄົນຜັດປ່ຽນກັນລົງມາ ນຳເອົາ ສີສະຂອງຜູ້ເປັນພໍ່ເນາະ ຂີ່ເທິງຫຼັງສັດອອກມາຈາກຖ້ຳພູເຂົາໄກລາດເພື່ອມາຫົດສົງ. ສະນັ້ນປີນີ້ຖືວ່າເປັນປີທີ່ຕ້ອນຮັບເນາະ ພ.ສ. 2568 ຈ.ສ. ຫຼືວ່າຈຸນສັກກະລາດ 1387 ແລະກະຄຣິດສັກກະລາດ 2025 ເຮົາຈະເຫັນວ່າປີນີ້ນາງສັງຂານນີ້ເນາະ ຈະຂີ່ຫຼັງເສືອເນາະ ແລະກະອັນເຊີນເອົາເນາະ ຫຼືວ່າເອົາສີສະຂອງພໍ່ຕົນເອງໄປ ຫຼືວ່າມາຫົດສົງເນາະ ເພື່ອຊຳລະສ້າງຊ່ວຍ. ສະນັ້ນເນາະ ປີນີ້ຖືວ່າເຮົາອາດຊິເຫັນ ແລະທຸກໆປີວ່າຊັ້ນຊະເນາະ ນາງສັງຂານຫັ້ນເນາະ ກະຜັດປ່ຽນກັນລົງມາເນາະ. ຖືວ່າລູກສາວທັງເຈັດຂອງເພິ່ນຫັ້ນເນາະ ລູກສາວທັງເຈັດຂອງເພິ່ນກະວ່າມີຢູ່ເຈັດຄົນພຸ້ນໃດເນາະ ມີຢູ່ເຈັດຄົນພຸ້ນນະເນາະ. ເອົາ ຖືວ່າອັນນີ້ແມ່ນປະຫວັດຄວາມເປັນມາຂອງປະເພນີກຸດສົງການລາວເນາະ ທີ່ວ່າສືບທອດກັນມາຕັ້ງແຕ່ອະດີດຕະການຈົນຮອດປັດຈຸບັນ ກະແມ່ນມີຄວາມເປັນມາແນວນີ້. ແຕ່ວ່າອັນນີ້ກໍເປັນພຽງແຕ່ນິທານເນາະ ຫຼືວ່ານັກປາດເພິ່ນແຕ່ງເລື່ອງຂຶ້ນມາເນາະ. ແຕ່ວ່າຄວາມຈິງແລ້ວເນາະ ເປັນແນວໃດເຮົາອາດຊິບໍ່ຮູ້, ແຕ່ວ່າອີງຕາມການວິເຄາະຂອງເຮົາຫັ້ນເນາະ ເຮົາສາມາດເຫັນໄດ້ວ່າ ປັດຈຸບັນຖືວ່າເປັນລະດູຂອງຕົ້ນລະດູຝົນ, ສະນັ້ນ ຕົ້ນໄມ້ພຶກສານານາພັນ ດອກໄມ້ເບັ່ງບານຕ້ອນຮັບລະດູບານໃໝ່ວ່າຊັ້ນຊະ. ກະນັກປາດເນາະ ຜູ້ເຖົ້າຜູ້ແກ່ໃນສະໄໝກ່ອນ ເພິ່ນກໍຖືເອົາວ່າເປັນເລີກງາມຍາມດີເນາະ ເປັນຍາມໃໝ່ປີໃໝ່ ຫຼັງຈາກທີ່ຕົ້ນໄມ້ໃບຫຍ້າກໍ ຫົດຫ່ຽວລົງເນາະ. ຄືໄລຍະຜ່ານມານີ້ ຖືວ່າຕົ້ນໄມ້ເພິ່ນຖ່າຍປົ່ງໃບເນາະ ຖ່າຍໃບຄຸລ່ວງລົງ ບາງຕົ້ນກໍບໍ່ມີຈັກໃບເລີຍ. ສະນັ້ນປັດຈຸບັນເປັນຕົ້ນລະດູຝົນວ່າຊັ້ນສາ ຕົ້ນລະດູຝົນ ໃບໄມ້ກໍມີຄວາມຂຽວສົດສວຍງົດງາມ ວ່ານົກນ້ອຍສາລິກາ ສັດສາວາສິ່ງກໍມີຄວາມເບີກບານ ຮ້ອນມາຫຼາຍປີ ຮ້ອນມາຫຼາຍເດືອນແລ້ວ ກໍມາພໍ້ເຢັນຈັ່ງຊີ້ນະ ກໍຖືວ່າຖືເອົາລະດູການນີ້ເປັນລະດູການປີໃໝ່. ອີກອັນໜຶ່ງເນາະ ກໍຄືລະດູປັດຈຸບັນກໍເຄິ່ງໆກາງໆຂອງຄຳວ່າລະດູຮ້ອນ ສະນັ້ນກໍທຽບໃສ່ກັບລະດູຝົນຕົກໃໝ່ ກໍເລີຍນິຍົມຊົມຊອບກັນ ພາກັນຫົດສົງ ເອົານ້ຳມາຫົດສົງກັນ ແລະກະທາງອີກອັນໜຶ່ງເນາະ ມາເວົ້າທາງວັນສຳຄັນຂອງພວກເຮົາ ກໍຄືວັນ 14 ເມສາຂອງທຸກໆປີ ກໍຖືວ່າເປັນວັນຂອງຊາວໜຸ່ມລາວເນາະ. ເພາະວ່າເປັນຫຍັງຈຶ່ງວ່າຕັ້ງເອົາວັນນີ້ເນາະ ເປັນວັນຊາວໜຸ່ມ ເພາະວ່າເພິ່ນອີງໃສ່ວ່າຊາວໜຸ່ມເຮົານີ້ມັກຫຼິ້ນມັກມ່ວນເນາະ ເພິ່ນກໍເລີຍມາຕັ້ງເອົາວັນດັ່ງກ່າວນີ້ເປັນວັນຊາວໜຸ່ມເນາະ ຄະນະຊາວໜຸ່ມປະຕິວັດລາວວ່າຊັ້ນຊະເນາະ. ຖືວ່າທັງນີ້ທັງນັ້ນ ກໍສຸດທ້າຍນີ້ກໍຂໍອວຍພອນໄຊໃຫ້ແກ່ທຸກໆທ່ານທີ່ກຳລັງຮັບຊົມຮັບຟັງກໍດີເນາະ ຜູ້ທີ່ບໍ່ໄດ້ຮັບຟັງຮັບຊົມກໍດີເນາະ ຈົ່ງມີຄວາມສຸກ ຄວາມຈະເລີນ ບໍ່ວ່າຈະເດີນທາງໄປທາງໃດ. ປັດຈຸບັນຖືວ່າລົດຍານພາຫະນະກໍຫຼວງຫຼາຍເນາະ ບໍ່ວ່າສັນຈອນໄປເໜືອໄປໃຕ້ກໍດີ ຖືວ່າໄປຫົດສົງ ບາງຄົນກໍຕັ້ງໄວ້ສາມວັດ ເກົ້າວັດ ເຈັດວັດ ແລ້ວແຕ່ເນາະ ແຕ່ກໍຂໍໃຫ້ມີສະຕິລະມັດລະວັງເນາະ. ທາງການເພິ່ນກໍເວົ້າວ່າ 7 ວັນອັນຕະລາຍເດ້ ໃນຊ່ວງນີ້ ຊ່ວງປີໃໝ່ເນາະ. ຖືວ່າຂໍຂອບໃຈເນາະ ທຸກທ່ານທີ່ກຳລັງຮັບຊົມ ຫຼືວ່າຕິດຕາມຮັບຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ອັນນີ້ກໍຖືວ່າເປັນການຖ່າຍທອດສົດເນາະ ສະນັ້ນຜິດພາດແນວໃດກໍຂໍໂທດຂໍອະໄພເນາະ ອາດຊິແມ່ນສັນຍານສຽງ ສັນຍານພາບບໍ່ຊັດເຈນເນາະ ຫຼືວ່າມີຂໍ້ຂັດ ຂໍ້ບົກຜ່ອງແນວໃດກໍສາມາດຄອມເມັນເນາະ ບອກກັນໄດ້ ທ່ານຄອມເມັນໃຕ້ລຸ່ມໄລຟ໌ສົດນີ້ໄດ້ເນາະ. ເອົາເປັນວ່າມື້ນີ້ກໍພໍ້ກັນພຽງສ່ຳນີ້ ສຸດທ້າຍເນາະ ສຸດທ້າຍ ຫຼືວ່າໂອກາດໜ້າເນາະ ຈັ່ງຄ່ອຍພໍ້ກັນໃໝ່ເນາະ. ຂໍຂອບໃຈ.